ກ່ອນທີ່ພວກເຮົາຈະໄປຮອດບ່ອນລ່ອງແພໄມ້ສັກດັ່ງກ່າວ, ພວກເຮົາໄດ້ເຫັນເຮືອນເກົ່າຫຼັງໜຶ່ງ. ເຮືອນເກົ່າໆຫຼັງນີ້ແມ່ນຖືກສ້າງຂຶ້ນໃນສະໄໝຝຣັ່ງເສດປະມານປີ 1911. ມື້ນີ້ຖືວ່າພວກເຮົາ ຫຼືວ່າຂ້າພະເຈົ້າກໍໂຊກດີທີ່ສຸດ ໄດ້ພໍ້ກັບຊາວບ້ານໜຶ່ງທ່ານ. ເພິ່ນໄດ້ໃຫ້ຄຳແນະນຳກ່ຽວກັບການລ່ອງແພໄມ້ສັກ ແລະ ເລື່ອງຕ່າງໆຂອງເຫດການໃນຕອນນັ້ນໃຫ້ເຮົາຟັງວ່າ ໄປນີ້ ລ່ອງໂຕນີ້ນີ້ ເຂົາຈັ່ງເອີ້ນວ່າທ່າຊ້າງ ທ່າຊ້າງ. ເປັນຫຍັງຈັ່ງເອີ້ນທ່າຊ້າງ? ອັນນີ້ຊິປະຫວັດໃຫ້ຟັງເດີ. ທ່າຊ້າງຫັ້ນນະ. ແນ່ຊ້າງຫັ້ນ ລ່ອງໂຕນໄມ້ຫັ້ນລົງໄປ ແລ້ວເພິ່ນເອົາຊ້າງໄປໄວ້ຂ້າງໜ້າ. ມັນມີຮູແບ່ງນີ້ ມັນ ນີ້ລອນ ຂໍໂທດເດີ. ນີ້ລອນ ຈະບອກ. ອັນນີ້ຮູໃນ ອັນນີ້ຮູນອກ. ບາດທາງກາງ. ບາດໄມ້ນີ້ມັນຊິໄປໂຕນີ້. ເພິ່ນຈັ່ງເອີ້ນວ່າທ່າຊ້າງ ໃຫ້ຊ້າງຫັ້ນຊຸກໄມ້ນີ້ເຂົ້າມາຮູນີ້. ໂອ້ ຈັ່ງຊັ້ນ. ຈັ່ງ ນີ້ຄືຮ່ອມແປ້ວນ້ຳທີ່ໃຊ້ລ່ອງແພໄມ້ສັກໃນສະໄໝຝຣັ່ງ. ເຂົາຂາດລົງມາ ເຂົາກໍມາປາບພຽງນີ້ ເຂົາໂຕນອອກນີ້ໄດ໋. ມັນມີກຳແພງ ມັນມີໄມ້ ເຂົາເຮັດກົມຟາບເປັນບ່ອນເປັນບ່ອນໄປ ມາຮອດນີ້ ມັນກະໂຕນອອກ. ໂຕນອອກ ເຂົາກໍແບກໄມ້ແກ້ວເມືອ. ໂອ້ ເພື່ອ ນີ້ແຕ່ວ່າຮ່ອງນ້ຳໂຕນີ້ ຕອນນີ້. ຮ່ອງນ້ຳນີ້. ເຂົາໂຕນເອົາເບື້ອງໃຕ້ຫັ້ນ ບາດນີ້ກຳແພງເຂົາກໍ່ ມັນກໍປ່ອງລົງຫັ້ນໂລດ. ວ່າຊັ້ນບໍ? ປ່ອງລົງເຫວຫັ້ນ ຄຶມຄຳ ຄຶມຄຳລົງຫັ້ນ. ໂຕໃດບໍ່ລົງ ເຂົາກໍເອົາເຕີຍແກ່ຂຶ້ນ. ມັນມີດອກຢູ່ບ່ອນຫັ້ນ ມັນມີກ້ອນຫີນຢູ່ບ່ອນເບື້ອງໃຕ້ ເຈົ້າຂີ່ລົດນີ້ໄປພໍ້ໂລດ ເນາະ. ແລະນີ້ກໍແມ່ນຫົວກຳແພງຕອນທຳອິດ ຫຼືວ່າຕອນທີໜຶ່ງ. ຫົວກຳແພງຕອນທີໜຶ່ງນີ້ ເປັນຕອນທີ່ໃຊ້ສຳລັບບັງຄັບບໍ່ໃຫ້ນ້ຳພັດເອົາໄມ້ສັກໄຫຼໄປທາງອື່ນ. ໄມ້ສັກທຸກອັນຈະຕ້ອງລ່ອງຕາມປ່ອງ. ຖ້າວ່າມີການເວັ່ງອອກ ຫຼື ເວັ່ງເຂົ້າ, ກຳແພງນີ້ໃຊ້ສຳລັບຜັກດັນໃຫ້ໄມ້ສັກລ່ອງຕາມແປ້ວນ້ຳ. ແລະນີ້ກໍແມ່ນກຳແພງທ່ອນທີສອງ. ຈະເຫັນສົ້ນຈາກທ່ອນທີໜຶ່ງຫາທ່ອນທີສອງ. ໃນສົ້ນສຸດຫົວກຳແພງທ່ອນທີສອງນີ້ ນ້ຳຈະໄຫຼແຮງຂຶ້ນກວ່າທ່ອນທີໜຶ່ງ. ນີ້ແມ່ນກຳແພງທ່ອນທີສາມ ຊຶ່ງຍາວກວ່າໝູ່ ແລະ ເປັນທ່ອນສຸດທ້າຍ. ກະແສນ້ຳທີ່ໄຫຼຕາມກຳແພງໃນບ່ອນນີ້ໄຫຼແຮງ ແລະ ກໍໄວທີ່ສຸດ, ເພາະຕໍ່ໄປນ້ຳຈະໄຫຼລົງໄປສູ່ເຫວໃຫຍ່ ຊຶ່ງມີອັນຕະລາຍ, ຖ້າພາດທ່າໝາຍເຖິງການຕາຍ ຫຼື ການສູນເສຍຊີວິດ. ແຕ່ໜ້າເສຍດາຍທີ່ພວກເຮົາບໍ່ສາມາດເຂົ້າໄປໃກ້ໃນບໍລິເວນດັ່ງກ່າວນັ້ນໄດ້, ເພາະວ່າເປັນຫົວເຫວ ແລະ ມີອັນຕະລາຍສຸດ ແລະ ບໍ່ສາມາດນຳພາບມາໃຫ້ທ່ານຜູ້ຊົມໄດ້.